ເນື່ອງໃນໂອກາດບຸນປີໃໝ່ປະຈຳຊາດ ສາທາລະນະລັດສັງຄົມນິຍົມຫວຽດນາມ ປີ 2026 ສະຫາຍ ບຸນເຖິງ ດວງສະຫວັນ ກຳມະການສູນກາງພັກ ເລຂາພັກແຂວງອັດຕະປື ພ້ອມດ້ວຍຄະນະນຳຂອງແຂວງ ໄດ້ສືບຕໍ່ເດີນທາງເຄື່ອນໄຫວຢ້ຽມຢາມ ແລະ ອວຍພອນສອງແຂວງເພື່ອນມິດຍຸດທະສາດຢ່າງເປັນທາງການໃນວັນທີ 26 ກຸມພາ 2026 ນີ້. ດັ່ງນັ້ນ, ໃນຕອນເຊົ້າວັນທີ 26 ກຸມພາ 2026 ເຄື່ອນໄຫວຢ້ຽມຢາມໄປອວຍພອນນະຄອນດານັງ ໃນເວລາປະມານ 9 ໂມງ 00 ນາທີ, ຄະນະນຳແຂວງອັດຕະປືໄດ້ເຂົ້າຢ້ຽມຢາມສຳນັກງານຫ້ອງການຄະນະພັກນະຄອນດານັງ ໂດຍການຕ້ອນຮັບຂອງສະຫາຍ ເລ ງອກກວາງ ກຳມະການສູນກາງພັກ ເລຂາພັກນະຄອນດານັງ. ເນື່ອງໃນການພົບປະ, ທັງສອງຝ່າຍໄດ້ລາຍງານສະພາບການພັດທະນາເສດຖະກິດສັງຄົມ ແລະ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ຄະນະນຳແຂວງອັດຕະປືໄດ້ມອບເຂົ້າສານຈຳນວນ 1 ໂຕນໃຫ້ແກ່ຄະນະນຳແຂວງດານັງ ເພື່ອນຳໄປຊ່ວຍເຫຼືອປະຊາຊົນຄອບຄົວທຸກຍາກ ໃນໂອກາດປີໃໝ່ ພ້ອມທັງແລກປ່ຽນຂອງຂວັນທີ່ລະລຶກເຊິ່ງກັນແລະກັນ. ແລະ ໃນຕອນບ່າຍຂອງວັນດຽວກັນ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມແຂວງເວ້, ເຂົ້າຢ້ຽມຢາມ ແລະ ຖືກຕ້ອນຮັບຂອງສະຫາຍ ຫງວຽນ ດິງຈຸງ ກຳມະການສູນກາງພັກ ເລຂາພັກແຂວງເວ້, ພ້ອມດ້ວຍຄະນະຢູ່ທີ່ສຳນັກງານຫ້ອງວ່າການຄະນະພັກແຂວງເວ້. ໃນການພົບປະ, ສອງຝ່າຍໄດ້ປຶກສາຫາລືກ່ຽວກັບການລົງນາມໃນບົດບັນທຶກຊ່ວຍຈຳ MOU ການຮ່ວມມືຮອບດ້ານໄລຍະປີ 2026 ຫາ 2030 ເຊິ່ງມີແຜນຈະລົງນາມຮ່ວມກັນພາຍໃນປີ 2026 ນີ້ ແລະ ຄະນະພັກແຂວງອັດຕະປືມອບເຂົ້າສານຈຳນວນ 1 ໂຕນ ແລະ ເງິນສົດຈຳນວນ 150 ລ້ານກີບ ຊ່ວຍເຫຼືອ ເນື່ອງຈາກແຂວງເວ້ໄດ້ຮັບຜົນກະທົບຈາກພາຍຸໃນເດືອນຕຸລາ ແລະ ພະຈິກ 2025 ເພື່ອແບ່ງເບົາຄວາມທຸກຍາກ ແລະ ຊ່ວຍເຫຼືອຜູ້ປະສົບໄພພິບັດ. ການເຄື່ອນໄຫວໃນຄັ້ງນີ້ແມ່ນມິດໝາຍອັນສຳຄັນໃນການຮັດແໜ້ນຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງແຂວງອັດຕະປືກັບແຂວງເພື່ອນມິດ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ນັບມື້ກຳລັງເຂົ້າສູ່ລວງເລິກ ແລະ ເຮັດໃຫ້ສາຍພົວພັນພິເສດສອງພັກສອງລັດ ປະຊາຊົນສອງຊາດລາວຫວຽດນາມ ກໍຄືແຂວງອັດຕະປື, ແຂວງດານັງ ແລະ ແຂວງເວ້ ໝັ້ນຄົງທົນແກ່ນຕະຫຼອດໄປ.